ສະບາຍດີ Hello，大家好，今天我们又见面了。今天呢，阿力老师就带着大家来学这个汉字基本上的这个笔画。为什么我们要学这个笔画呢？因为每个汉字都是用这些一笔一画写出来的。ສະບາຍດີ ມື້ນີ້ມາພົບກັນອີກແລ້ວກັບການຮຽນພາສາຈີນງ່າຍໆກັບອາເລັກ 老师ເນາະ. ເຮົາຮຽນໄປແລ້ວພະຍັນຊະນະ, ສະຫຼະ ແລ້ວສຽງວັນນະຍຸດ, ວິທີໃສ່ສຽງວັນນະຍຸດເນາະ. ຖ້າຜູ້ໃດທີ່ຍັງບໍ່ທັນໄດ້ຮຽນກໍສາມາດໄປຮຽນຄືນໄດ້ ຊ່ອງຢູທູບທີ່ຂຶ້ນຢູ່ໜ້າຈໍນີ້ເນາະ. ສະນັ້ນ ມື້ນີ້ເຮົາຈະມາຮຽນຈັງຫວະ ຫຼືວ່າຂີດ ໂຕປະກອບຂອງພາສາຈີນເນາະ. ເປັນຫຍັງເຮົາຈຶ່ງມາຮຽນຂີດຢູ່ກະດານນີ້? ເພາະວ່າກ່ອນຊິໄດ້ພາສາຈີນແຕ່ລະໂຕນັ້ນ ມັນຕ້ອງມີຂີດຢູ່ກະດານນີ້ ມີສ່ວນປະກອບກັນໝົດເນາະ. ສະນັ້ນ ມື້ນີ້ເຮົາມາຮຽນນຳກັນເລີຍ. ແຕ່ກ່ອນຊິຮຽນ ກຽມບິກກຽມຊອງໄວ້ເນາະ ເພື່ອຊິໄດ້ຈົດໄວ້. ມາຮຽນໂຕທີໜຶ່ງ ໂຕນີ້ແມ່ນ 点 点ເນາະ. ໂຕນີ້ 拼音ແມ່ນ 点 的言 点 ກໍຄືຂຽນແນວນີ້ ໄມ້ຈ້ຳແນວນີ້ເນາະ ຈ້ຳລົງມາ 点 ກໍຄື 拼音ແມ່ນ 点 点 ໂຕນີ້ຂຽນເປັນພາສາຈີນໂຕໃດ? ຂຽນເປັນພາສາຈີນເວລານີ້ກໍຄື 点 ແນ່ ໂຕນີ້ແມ່ນຫຍັງ? 六 六ແມ່ນຫົກ 六 ເວລານີ້ 拼音 六 ເວລານີ້ແມ່ນຫົກເນາະ. ມັນເປັນພາສາຈີນແລ້ວ. ອີກໂຕໜຶ່ງ ແນ່ 点 ກໍຄື 点 ໂຕນີ້ແຫຼະ 点ໃສ່ ແລ້ວກໍຂຽນອອກມາ ມັນເປັນ ໂຕນີ້ແມ່ນ 字 拼音ເນາະ 字 ໂຕນີ້ແມ່ນຕົວໜັງສື ຕົວໜັງສື 字ແມ່ນຕົວໜັງສື. ຕໍ່ມາ ໂຕນີ້ ໂຕນີ້ແມ່ນ 数ເນາະ 拼音 数ແມ່ນບໍ່? อู 数 数ໄດ້ຂຽນແນວໃດ? ກໍຄືຂຽນຂີດລົງມາ. 数ໂຕນີ້ສາມາດຂຽນເປັນພາສາຈີນ ກໍຄື 横竖 ໂຕນີ້ແມ່ນຫຍັງ? ໂຕນີ້ແມ່ນ 十 拼音 十ແມ່ນ 10ເນາະ 10 ຫຼືວ່າອີກໂຕໜຶ່ງ 横竖 ແນ່ 竖ໂຕນີ້ກັບ 数ໂຕນີ້ແຫຼະ ອັນດຽວກັນ. 本 ແນ່ 汉语基本 本ຄືກັນ. 拼音 ອັນນີ້ແມ່ນ ເອີເນາະ 本 ແປວ່າ ກໍຄືປຶ້ມໜຶ່ງຫົວສອງຫົວແມ່ນ 本 ອັນນີ້ແຫຼະແຊນນະ. ບາດນີ້ຕໍ່ມາ ໂຕນີ້ ໂຕນີ້ແມ່ນ 横 拼音 横 横 横 ຂີດຊື່ໆ ອັນນີ້ແມ່ນເອີ້ນວ່າ 横 ພາສາຈີນເນາະ. 横ໂຕນີ້ເດ້ ພາສາຈີນຂຽນໄດ້ແນວໃດ? ຄືກັນ ໂຕເມື່ອກີ້ 十 拼音 十 10 ເລກ 10. ຕໍ່ມາ ໂຕນີ້ສາມາດຂຽນໄດ້ຫຍັງ? 一 ພາສາຈີນແປວ່າໜຶ່ງ 二 ພາສາຈີນແປວ່າສອງ 三 ແນ່ 横ໂຕນີ້ມັນສາມາດຂຽນຫຼາຍອັນ ແຕ່ອາເລັກ 老师ອະທິບາຍແຕ່ສອງສາມໂຕ. ກາຍນັ້ນໃຫ້ເຮົາຝຶກຂຽນຫຼາຍໆ. ບາດນີ້ຕໍ່ມາແມ່ນ 撇 拼音 坡言 撇 坡言 撇 撇ໂຕນີ້ຂຽນແນວໃດ? ຂີດມາທາງຊ້າຍເຮົາ 撇 撇ໂຕນີ້ເປັນພາສາຈີນຫຍັງ? ກໍຄື 八 ແນ່ ເວລານີ້ 八 ແນ່ 八 ແປດ ແປດ. ບາດນີ້ຕໍ່ມາ ໂຕນີ້ ໂຕນີ້ແມ່ນ 捺 ກໍຄືຂີດມາທາງຂວາ. 捺ໂຕນີ້ມັນຂຽນເປັນພາສາຈີນແນວໃດ? ກໍຄືກັນ ແນ່ 八ເມື່ອກີ້ນະ ອັນນີ້ແມ່ນ 撇ແມ່ນບໍ່? ອັນນີ້ແມ່ນ 捺 ແນ່ 八 八 ເລກແປດ. ເຂົ້າໃຈ. ນີ້ຕໍ່ມາ ໂຕນີ້ ໂຕນີ້ແມ່ນ 竖 彎 ຮຽນໃໝ່ 拼音 竖 彎 竖 彎ໂຕນີ້ຂຽນແນວໃດ? ກໍຄືຂີດລົງມາແລ້ວກໍໂຄ້ງ. 竖 彎ໂຕນີ້ສາມາດຂຽນເປັນພາສາຈີນກໍຄື竖 ເຫັນ ນີ້ເວລານີ້ແຫຼະ 樹 ວ່າ 四 ແນ່ ພາສາຈີນ 四 ໂຕນີ້ແມ່ນຫຍັງ? ໂຕນີ້ແມ່ນສີ່ ເລກສີ່ ເຮົາ ຕໍ່ມາ ໂຕນີ້ ໂຕນີ້ກໍຄືກັນແມ່ນນະ 樹 ວ່າ ແຕ່ວ່າໂຕນີ້ແມ່ນ 樹 ວ່າ ເກົາ ມັນມີງໍແມ່ນບໍ່? ກໍຄື 樹 ວ່າ ເກົາ ຜິດອີກ ເວລາຂຽນແມ່ນ 樹 ວ່າ ເກົາ ແນ່ 樹 ວ່າ ເກົາ ໂຕນີ້ເຮົາສາມາດຂຽນເປັນພາສາຈີນຄື 二 二 ແນ່ ເອີ ກັບ 日 ເນາະ 二 二 ກໍຄື 二 ເວລາເຮົາໃຊ້ວ່າ 兒子 兒子 ກໍຄືລູກຊາຍ 二 ໂຕນີ້ ບາດນີ້ ຕໍ່ມາແມ່ນໂຕນີ້ ເຫັນ ເຈີ ເຫັນ ເຈີ ເຫັນ ເຈີ ໂຕນີ້ຂຽນແນວໃດ? ເຫັນ ເຈີ ໂຕນີ້ກໍຄື ເຫັນ ເຈີ ເຫັນ ເຈີ ໂຕນີ້ເນາະ ມັນສາມາດຂຽນເປັນພາສາຈີນກໍຄື 樹 ເຫັນ ເຈີ ນີ້ ເຫັນ ເຈີ ໂຕນີ້ແຫຼະຢູ່ນີ້ນະ 口 口 ພິນອິນ ເຄີ ໂອ 口 口 ໂຕນີ້ເວລານີ້ສາມາດແປໄດ້ວ່າປາກ ສົບເຮົາເນາະ ອີກໂຕໜຶ່ງກໍຄື 樹 ເຫັນ ເຈີ ນີ້ ເຫັນ ເຈີ ເຫັນ ເຈີ ແນ່ ໂຕນີ້ແມ່ນ 田 田 ແປວ່ານາ ນາທີ່ເຮົາປູກເຂົ້າ ນາ ບາດນີ້ໂຕນີ້ ເຫັນ ເຈີ ວ່າ ເກົາ ໂຕນີ້ແມ່ນ ເຫັນ ເຈີ ຕື່ມ ວ່າ ເກົາ ພິນອິນ ບາດນີ້ ເຫັນ ເຈີ ວ່າ ເກົາ ໄປຂຽນອັນນີ້ ເຫັນ ເຈີ ວ່າ ເກົາ ແນ່ ເຫັນ ເຈີ ວ່າ ເກົາ ໂຕນີ້ເຮົາສາມາດຂຽນເປັນພາສາຈີນອອກມາໄດ້ເນາະ 九 ພິນອິນ 九 ໂຕນີ້ແມ່ນຫຍັງ? ແມ່ນເກົ້າ ແນ່ ເກົ້າ ອີກໂຕໜຶ່ງ ນີ້ ເຫັນ ເຈີ ວ່າ ເກົາ ແນ່ 几 ໂຕນີ້ແມ່ນພິນອິນ ແມ່ນ 几 ກໍຄືເວລາເຮົາໃຊ້ວ່າ 几个人 ຈັກຄົນ ແມ່ນ 几 ໂຕນີ້ເນາະ ບາດນີ້ຕໍ່ມາ ໂຕນີ້ແມ່ນ 樹 ເກົາ ເນາະ ໂຕນີ້ແມ່ນ 樹 ເກົາ ພິນອິນ 樹 ເກົາ ມັນຂຽນຂີດມັນອັນນີ້ລົງມາແລ້ວກໍເກົາ 樹 ເກົາ ໂຕນີ້ເຮົາສາມາດຂຽນເປັນໜັງສືຈີນກໍຄື ແນ່ ບາດນີ້ 樹 ເກົາ ນີ້ ໂຕນີ້ແມ່ນ 水 ນ້ຳ ພິນອິນແມ່ນ 水 ແປວ່ານ້ຳ ນ້ຳເນາະ ອີກໂຕໜຶ່ງ ນີ້ ເວລານີ້ແຫຼະ ເວລານີ້ແມ່ນ 樹 ເກົາ ໂຕນີ້ແຫຼະ 樹 ເກົາ ຈ້ຳ 点 ໂຕນີ້ແມ່ນ 对 对 ແປວ່າຖືກ ຫຼືວ່າແມ່ນເນາະ ຕໍ່ມາ ໂຕນີ້ແມ່ນ ເຫັນ ເຈີ ເກົາ ກໍຄື ພິນອິນ ເຫັນ ເຈີ ເກົາ ເຫັນ ເຈີ ເກົາ ໂຕນີ້ຂຽນວ່າ ເຫັນ ເຈີ ເກົາ ແລ້ວສາມາດຂຽນເປັນພາສາຈີນກໍຄື ແນ່ ເວລານີ້ແຫຼະ ເຫັນ ເຈີ ເກົາ ແນ່ ອັນນີ້ແປວ່າ 月 ເດືອນ ເດືອນເນາະ ເດືອນ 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 ອີກໂຕໜຶ່ງກໍຄື ນີ້ ເວລານີ້ແຫຼະ ນີ້ ເຫັນ ເຈີ ເກົາ ແນ່ 樹 ເຫັນ ເຫັນ ໂຕນີ້ແມ່ນ 有 有 ພິນອິນ 有 ແປວ່າມີເນາະ ບາດນີ້ໂຕນີ້ ຕົວນີ້ແມ່ນ 竖ເຈີເຈີເກີ ເນາະ ກໍຄື ສູເຈີເຈີເກີ. ພິນອິງເດ ສູ ຊິອູສູ ເຈີເຈີເກີ ແນ່ ສູເຈີເຈີເກີ. ໂຕນີ້ມັນສາມາດຂຽນເປັນພາສາຈີນອອກມາໄດ້ກໍຄືໂຕໃດ? ແນ່ ໝາ. ເວລານີ້ແຫຼະ ນີ້ ສູເຈີເຈີເກີ. ໂຕນີ້ແຫຼະ ໝາ ແປວ່າມ້າເນາະ. ພິນອິງ ໝາ ແປວ່າມ້າ.